ມາເດີພີ່ນ້ອງ ມາກິນເຂົ້າປຽກປູປາກເຊ ຮ້ານດັງໃນນະຄອນຫຼວງວຽງຈັນນຳກັນເນາະ. ຮ້ານນີ້ບອກເລີຍວ່າ ເພື່ອຊິຫາບ່ອນນັ່ງໄດ້ ບ່ອນຂອງງ່າຍນະ ເພາະວ່າຄົນເຕັມຕະຫຼອດເລີຍ. ໄດ້ກິນແລ້ວ ມາ ມາ ມາ. ຈານບັກໃຫຍ່ ເສັ້ນມັນຈະເປັນແບບແປໆ ເປໆ ແບບນີ້ນະ. ຕອນນີ້ຄົນກໍເຂົ້າມາເລື້ອຍໆເນາະພີ່ນ້ອງເນາະ ປ່ຽນກັນເຂົ້າອອກ. ໂມງໃດຄົນໜ້ອຍ? ຈັກໂມງ? 8 ໂມງເຊົ້າຫາ 10 ໂມງ. ບາງມື້ເບິດໄວກະ 2 ໂມງ. ສະບາຍດີພໍ່ແມ່ພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບຸດສອນ Channel. ຕອນນີ້ນ້ອງຢູ່ທີ່ນີ້ເລີຍເນາະ ຫ້ອງການບ້ານ ບ້ານຈອມມະນີເນາະ. ອັນນີ້ກໍຈະມາຝາກລົດຢູ່ບ້ານເອື້ອຍຮັກເນາະພີ່ນ້ອງ ກໍຈະພາຍ່າງໄປກິນເຂົ້າປຽກປູກັນເນາະ ຊຶ່ງເປັນຮ້ານທີ່ນ້ອງຢາກກິນມາຫຼາຍມື້ແລ້ວ. ໄປຊ້ານີ້ກໍຄືປິດເນາະ ກໍຖືວ່າເປັນຮ້ານດັງໃນນະຄອນຫຼວງວຽງຈັນເລີຍເນາະ. ເຂົ້າປຽກປາບໍ ເຂົ້າປຽກໄກ່ ເຂົ້າປຽກໝູກໍກິນມາແລ້ວ ດຽວຈະພາມາກິນເຂົ້າປຽກປູເນາະ. ຊຶ່ງຮ້ານນີ້ມັນຈອດລົດຍາກນະພີ່ນ້ອງ ຄົນມັນຫຼາຍນະ ມັນເຕັມ. ທີ່ຈິງເຂົາເຈົ້າກໍມີບ່ອນຈອດໃຫ້ເນາະ ແຕ່ວ່າເອົາຈອດນີ້ຊະ ມັນຈັ່ງສະດວກສະບາຍ. ຄົນນີ້ແບບມາເລື້ອຍໆເລີຍໃດ໋ເນາະ. ດຽວຈະພາມາລອງຊິມລອງກິນນຳກັນເດີພີ່ນ້ອງເດີ. ຜູ້ໃດເຄີຍກິນກັນບໍ່ເນາະ ເຂົ້າປຽກປູ ແລ້ວກໍຈະແຕກຕ່າງຈາກທາງບ້ານຂອງທຸກຄົນບໍ່ ດຽວມາເບິ່ງກັນເດີເນາະ. ອັນນີ້ເປັນເຂົ້າປຽກປູປາກເຊເນາະ ເພິ່ນກໍມີສອງສາຂາເລີຍແຫຼະ. ດຽວພາມາກິນຢູ່ສາຂາໂພນຕ້ອງຈອມມະນີເຮົາ ຊິມີບ່ອນນັ່ງບໍ່ເນາະ ລຸ້ນເດ້. ເສັ້ນທາງກໍມາຕາມນີ້ເລີຍເດີພີ່ນ້ອງ ຜູ້ໃດເຄີຍມາກິນແດ່ ຄອມເມັນບອກນ້ອງແດ່ເດີ. ຫຼືວ່າຜູ້ໃດມາທ່ຽວລາວ ມາທ່ຽວວຽງຈັນກະລອງມາຊິມເບິ່ງເນາະ ແຊບໆ. ຮ້ານນີ້ໄດ້ຍິນວ່າ ນ້ອງເອງກໍຍັງບໍ່ເຄີຍກິນຈັກເທື່ອດອກ ແຕ່ຄົນຫຼາຍ ກາຣັນຕີຈາກຄົນຫຼາຍນີ້ແຫຼະ. ບັນຍາກາດຈະປະມານນີ້ເລີຍ. ອັນນີ້ກໍຈະເປັນບ່ອນຈອດລົດ ບ່ອນຈອດລົດຮ້ານເຂົ້າປຽກປາກເຊ. ແຕ່ມັນກໍຄົນຫຼາຍເນາະ ຊິຈອດຕັນແຄມທາງແບບນີ້ກໍບໍ່ໄດ້ ເພາະວ່າມັນໄປຕັນບ້ານເພິ່ນ. ເອົາລົດຈັກມາກໍຈະສະດວກກວ່າ. ຮ້ານນີ້ ຮ້ານແບບນີ້ເລີຍເນາະ ຊັ້ນດຽວ ຄົນຫຼາຍໆ. ແໜ້ນເລີຍ. ຂໍນັ່ງນຳແດ່ເດີ. ນັ່ງໄວ້ຄົນດັງ ແຊບບໍ່ເອື້ອຍ? ອັນນີ້ແມ່ນເຂົ້າປຽກປູແມ່ນບໍ່? ແມ່ນ. ເຂົ້າຍັງບໍ່ເຈົ້າ? ຂໍເມນູແດ່. ນີ້ເລີຍເນາະ. ໂອ້ຍ ເທື່ອຊິໄດ້ກິນ ເຈົ້າຮູ້ບໍ່? ເອົາເຂົ້າປຽກປູໜຶ່ງ ກ້ຽວທອດໜຶ່ງ. ດູກນີ້ຂາຍຈັ່ງໃດ? ດູກ ໂດຍ ເອົາດູກເຊັດໜຶ່ງ ໂດຍ ນ້ຳດື່ມໜຶ່ງ. ຜູ້ສາວກິນຫຼາຍຢູ່ໃດ໋. ຂອບໃຈເດີທີ່ໃຫ້ນ້ອງນັ່ງນຳ. ເອົາງາມໆເດີ. ງາມຢູ່ແລ້ວ. ເອື້ອຍມາກິນດຸບໍ່? ກໍຢາກດຸຢູ່ເດ້ ເພາະມັນຢູ່ໄກນີ້. ອ້າວ ເອື້ອຍເຮັດວຽກຢູ່ໃສ? 150 ເກຍ. ອໍ ໃກ້ໆນີ້. ໃກ້ໆ ມັນຢູ່ໃກ້ກໍເລີຍວ່າຍ່າງມານີ້. ເອື້ອຍເດມາກິນດຸຢູ່ຫວາ? ດຸ ເອົາເລື້ອຍໆເລີຍນະ ຄືເຂົ້າປຽກ 150 ເກຍນີ້ເປັນຮ້ານປະຈຳ. ຮ້ານປະຈຳເລີຍເນາະ. ອ້າວເນາະ ນ້ອງລະສະອອນຄົນເດ້ເນາະ. ມື້ນັ້ນມາ 2 ໂມງ ໝົດ ບໍ່ໄດ້ກິນຈ້ອຍ. ນັ້ນແຫຼະ ບາງເທື່ອໄດ້ມາຢືນຖ້າໂຕະ. ເອື້ອຍກໍໄດ້ຢືນຖ້າບໍ່? ມື້ນີ້ກໍຍັງໄດ້ຢືນຖ້ານະນີ້. ແມ່ນຫວາ? ແມ່ນ ຢືນຖ້າເຂົາເຈົ້າອອກແລ້ວກໍຄ່ອຍໄດ້ນັ່ງ. ດົນບໍ່ ເຮົາໄດ້ຖ້າໂຕະ? ວ່າບໍ່ດົນປານໃດ ເບິ່ງກ້ວຍເຂົາເຈົ້າໃກ້ຊິເບິດລະກັນນະ. ຈອບໆ ເອົາຄືເຮົານີ້ແຫຼະເນາະ. ໂມງໃດເນາະ ຄົນໜ້ອຍນີ້ເນາະ. ຄັນມາກໍໝົດປະອີກ. ໃກ້ຊິເລີກ ໃກ້ຊິເລີກກັບຫາກະເປີດ. ຫາກະເປີດເນາະ 10 ໂມງນີ້ໜ້າຈະບໍ່ທັນມີ ເພາະວ່າຫ້ອງການຍັງເປີດ. ແນະນຳມາຊ່ວງ 10 ໂມງກັບ 2 ໂມງ ຄັນບໍ່ໝົດກ່ອນ. ຕອນນີ້ນ້ອງກໍສັ່ງໄປແລ້ວເນາະ ດຽວຈັກໜ້ອຍກໍໜ້າຈະໄດ້ລະ ໄດ້ມາເຮົາມາກິນນຳກັນ. 8,000 ບາດ 8,000 ບາດນີ້ແມ່ນໃສ່ໄດ້ເລີຍ. ເຈົ້າບໍ່ເຄີຍເຫັນເຫລອ? ເອີຍ ໄປບໍ່ຈັກກັບອັນນັ້ນແຫຼະເນາະ. ຕ້ອງເທຣນແລ້ວເຈົ້າ. ອັນ ຂໍຖາມແດ່ເຈົ້າ. ໂດຍ. ໂມງໃດຄົນໜ້ອຍ? ຫື? ໂມງໃດຄົນໜ້ອຍ? ອັນ ຊ່ວງເຊົ້າ. ຈັກໂມງ? 8 ໂມງເຊົ້າຫາ 10 ໂມງ. ໂດຍ 8 ໂມງເຊົ້າຫາ 10 ໂມງ. ຂາຍແຕ່ 8 ໂມງ. ໂດຍ. ຊ່ວງເປີດຮ້ານເລີຍເນາະ. ແມ່ນ. ຊ່ວງໃດໝົດ? ບາງມື້ໝົດໄວກະ 2 ໂມງ ບ່າຍໂມງໜຶ່ງ. ອໍ ໂດຍ ບ່າຍໂມງ 2 ໂມງກໍໝົດແລ້ວເນາະ ບາງມື້ເນາະ. ໂດຍ ຂອບໃຈເດີ. ໂດຍ. ຕອນນີ້ອາຫານກໍມາແລ້ວ ຈານບັກໃຫຍ່. ມາພີ່ນ້ອງ ຕອນນີ້ອາຫານກໍມາແລ້ວເນາະ ເຂົ້າປຽກປູ ຈານບັກໃຫຍ່ ເອີຍ ຖ້ວຍບັກໃຫຍ່ເລີຍ ແລ້ວກໍມີກ້ຽວ ແລ້ວກໍມີດູກ ດູກກໍບັກໃຫຍ່ 30 ປາຍພັນ ຈັ່ງໃດເຮົາຊິກິນໝົດ? ມາ ມາ ມາກິນດ້ວຍກັນ. ເຂົ້າປຽກປູ ຢາກມາດົນແລ້ວພີ່ນ້ອງເອີຍ. ອັນນີ້ກໍເປັນຮ້ານດັງໃນນະຄອນຫຼວງວຽງຈັນເນາະ ກໍຄືແບບມີໜ້ອຍແຮງຮ້ານເຂົ້າປຽກປູເນາະ. ອັນນີ້ກໍເປັນສູດຂອງປາກເຊ ປົກກະຕິກໍຕ້ອງໄປກິນຢູ່ປາກເຊເດີ ແຕ່ວ່າເພິ່ນກໍມາຂາຍຢູ່ວຽງ ກໍໄດ້ລູກຊິ້ນ ໄດ້ໄຂ່ນົກກະທາ ແລ້ວກໍໄດ້ກ້າມປູແບບນີ້. ຫອມ. ສະບາຍດີ ນັ່ງນຳກັນໄດ້ເດີ. ໂດຍ ດຽວເອື້ອຍນັ່ງໃນກໍໄດ້. ເສັ້ນເຂົ້າປຽກກໍຈະເປັນເສັ້ນແປໆເນາະ ຈະບໍ່ມົນຄືເສັ້ນອັນເຂົ້າປຽກທົ່ວໄປ. ຕົວນີ້ຈະເປັນສູດປາກເຊເລີຍ. ຫອມ. ນ້ຳຫອມໆ ເຂັ້ມຂຸ້ນຂະໜາດ ສີເຫຼືອງໆ. ນ້ອງກິນແບບບໍ່ປຸງເລີຍ ຫຼືວ່າໃຜມັກລົດຊາດເຜັດຫວານຕື່ມ ເຄັມຕື່ມກໍປຸງໄດ້ ແຕ່ວ່າສຳລັບນ້ອງ ນ້ອງວ່າແຊບແລ້ວ. ບໍ່ຮູ້ວ່າເປັນຫຍັງນ້ຳມັນຄືສີເຫຼືອງໆແບບນີ້ເນາະ ແຕ່ວ່າຫອມໆເລີຍ ຫອມໆ ບໍ່ຄືເຂົ້າປຽກທົ່ວໄປ. ໃສ່ແໜ້ນໆເລີຍ ຈ້ຳໆ. ຄລິບນີ້ກໍມາກິນລໍນາງ. ກິນປະມານສອງສາມຄົນໜ້າຈະກຳລັງດີ. ຄົນດຽວຊິໝົດບໍ່ເນາະ? ສັ່ງຕອນຫິວ. ນ້ອງເສັ້ນມັນຈະເປັນແບບແປໆ ແບບນີ້ນະ. ຕອນນີ້ຄົນກໍເຂົ້າມາເລື້ອຍໆເນາະພີ່ນ້ອງເນາະ, ປ່ຽນກັນເຂົ້າອອກຫຼາຍຮອບແລ້ວເດ້ນີ້ພີ່ນ້ອງເອີຍ. ອັນນີ້ດຳໆ ເມັດພຣິກໄທເດ້ພີ່ນ້ອງ. ນ້ຳແຈ່ວຈະແຊບເລີຍບໍ່? ດຽວເຮົາຕ້ອງຮີບກິນກ່ອນທຸກຄົນ ລູກຄ້າເພິ່ນເລີ່ມມາຫຼາຍລະ ຕອນນີ້ປະມານ 12 ໂມງເຄິ່ງ. ເບິ່ງບ່ວງພີ່ນ້ອງ ບ່ວງໂຄດຍາວເລີຍອະ ເກືອບສ່ຳໄມ້ຂີ້ຖູ່. ເປັນເອກະລັກຂອງທາງພາກໃຕ້ເລີຍພີ່ນ້ອງ ບ່ວງຍາວໆແບບນີ້ ບໍ່ມີຈົມ. ນີ້ ພໍດີເລີຍ ກ້ຽງແຊບ ດຸໝົດດຸເຄິ່ງ ກ້ຽວເຫຼືອອັນດຽວ. ບໍ່ຄິດວ່າຕົວເອງຊິກິນຫຼາຍປານນີ້. ອະລ່ອຍ. ຜູ້ໃດເຄີຍກິນແດ່ພີ່ນ້ອງ ເຂົ້າປຽກປູປາກເຊເນາະ ແລ້ວທາງບ້ານຂອງທຸກຄົນເດ ເປັນຄືກັນບໍ່ ສີດຽວກັນບໍ່? ແຕ່ກີ້ນ້ອງເຄີຍກິນແລ້ວມີແຕ່ເຂົ້າປຸ້ນ ເຂົ້າປຸ້ນນ້ຳປູ ຂະໜົມຈີນນ້ຳປູນະພີ່ນ້ອງ ເຂົາຈະໃສ່ປູນາເຮັດ. ອັນນີ້ແມ່ນບໍ່ແນ່ໃຈວ່າປູນາບໍ່ ເຂົ້າປຽກປູນ້ຳປູ. ດຽວນ້ອງຊິໄລ່ເງິນກ່ອນເດີເນາະພີ່ນ້ອງເນາະ ດຽວມາເບິ່ງກັນວ່າມື້ນີ້ເຮົາເສຍຫາຍເບິດໜ້ອຍຫຼາຍປານໃດ. ໄລ່ເງິນແດ່ເຈົ້າ. ໂດຍ. ຕອນນີ້ກໍບິນມາແລ້ວເນາະພີ່ນ້ອງເນາະ ເຊັກບິນແລ້ວ ໃຫ້ເພິ່ນໄລ່ເງິນໃຫ້. ດຽວມາເບິ່ງເນາະວ່າເສຍຫາຍເບິດຫຼາຍປານໃດເນາະ. ນັ່ງໂຕະ 10 ເຂົ້າປຽກປູ 65 ພັນ ກ້ຽວປູທອດ 39 ພັນ ຂາຕັ້ງ 45 ນ້ຳດື່ມ 4 ພັນ ທັງໝົດ 153 ພັນ. ຄັນທຽບເປັນເງິນທາງຝັ່ງໄທເນາະ ກໍປະມານ 200 ກວ່າບາດ ທັງໝົດປະມານ 226 ບາດ. ຄັນເປັນເງິນທາງ USA ເປັນເທົ່າໃດເນາະ? 21700 7 ດອນ. ໂອ້ ອີ່ມເລີຍພີ່ນ້ອງ ກິນບໍ່ໝົດຊ້ຳ ຍັງຂາຕັ້ງຂາໜຶ່ງ ກຳລັງໃຫ້ເຂົາເຈົ້າເອົາໄປໃສ່ຖົງໃຫ້ກັບບ້ານເນາະ ໃສ່ຖົງກັບບ້ານ. ໝົດເລີຍຖ້ວຍບັກໃຫຍ່. ເອີ ມາແລ້ວ ງາມເລີຍເດີ. ໄປ ກັບບ້ານກັນພີ່ນ້ອງ ດຽວຊິພາຍ່າງ. ຕອນນີ້ກໍອອກມາແລ້ວທຸກຄົນ ອີ່ມແຮງ ແຊບຫຼາຍ ນ້ຳກໍຈົນຊິບໍ່ເຫຼືອ. ຮ້ານນີ້ເພິ່ນບໍ່ໄດ້ຈ້າງໃຫ້ຣີວິວເດີພີ່ນ້ອງ ຢາກກິນເອງ ກໍເລີຍມາເນາະ ມາຜູ້ດຽວອີກຕ່າງຫາກ. ຄັນໃຜຢາກມາລອງຊິມ ຫຼືວ່າມາລອງຕາມກໍມາໄດ້ເນາະພີ່ນ້ອງ ບ້ານຈອມມະນີນີ້ເລີຍເນາະ. ເພິ່ນຕ້ອງຈອມມະນີນີ້ເລີຍ ໃກ້ໆກັບຫ້ອງການບ້ານເນາະ. ເພິ່ນເປີດຕັ້ງແຕ່ 8 ໂມງເຊົ້າຫາແລງເນາະ. ທີ່ຈິງກະບ່າຍໂມງ ບ່າຍ 2 ບ່າຍ 1 ບ່າຍ 2 ນີ້ກະໝົດແລ້ວເນາະພີ່ນ້ອງ. ກະຄິດຊະວ່າປິດປະມານ 2 ໂມງຊະເນາະ. ທຸກມື້ເລີຍ ເພິ່ນເປີດທຸກມື້ ຈັນຫາອາທິດ. ຕອນນີ້ກຳລັງຍ່າງໄປທີ່ບ່ອນຈອດລົດ. ອາກາດບ້ານທຸກຄົນເປັນແນວໃດຊ່ວງນີ້? ບ້ານນ້ອງລະແມ່ນເລີ່ມຄືຊິເຢັນໆແລ້ວໃດ໋ ເພາະວ່າມື້ຄືນນີ້ຝົນກະຕົກເນາະ ຝົນກະຕົກ. ມື້ເຊົ້ານີ້ກໍຝົນຝໍອີກ ອາກາດເລີ່ມເຢັນໆແດ່ລະ. ທາງບ້ານຂອງທຸກຄົນເດ ເລີ່ມເຢັນແລ້ວຫວາ ເລີ່ມໜາວແລ້ວຫວາ? ນ້ອງໄປໄທແມ່ນນ້ອງມັກສະອອນທາງບໍ່? ທາງຢູ່ບ້ານນ້ອງຢາກແຄບນະ ສ່ວນຫຼາຍຢາກແຄບ ກວ້າງແດ່ກະມີແຕ່ບາງພື້ນທີ່ເນາະ. ນີ້ ຟີລຈະປະມານນີ້ ຖະໜົນຫົນທາງທີ່ ສປປ ລາວ. ແຖວນີ້ກະໃກ້ໆກັບໂຮງໝໍ 150 ຕຽງ. ຫ້ອງການບ້ານນີ້ຖືວ່າເປັນຫ້ອງການບ້ານທີ່ໃຫຍ່ທີ່ສຸດເລີຍ ໂຄດໃຫຍ່ເລີຍພີ່ນ້ອງ ສອງຊັ້ນພຸ້ນນະ. ທຳອິດນ້ອງກໍວ່າ ຮະ ຫ້ອງການບ້ານ ປາໂທ້ ຄືໃຫຍ່ແທ້ວະ. ຫ້ອງການບ້ານເຮືອນເກົ່ານ້ອງ ລະແມ່ນຫຼັງສ່ຳນີ້ແຫຼະນີ້ ຫຼັງສ່ຳອັນທາງໜ້ານີ້. ໂອ້ ຖືວ່າອັນນີ້ກໍເປັນບ້ານໃຫຍ່ເນາະພີ່ນ້ອງເນາະ ພຸ້ນນະ ຫ້ອງການບ້ານເພິ່ນບັກໃຫຍ່ເລີຍ ມີແອພ້ອມ. ຫ້ອງການປົກຄອງບ້ານຈອມມະນີ. ຢ່າເຫົ່າແມ. ແຖວນີ້ໝາຫຼາຍໆ ຍ່າງໄວກໍບໍ່ໄດ້ ດຽວມັນຊິວ່າເຮົາແລ່ນແລ້ວມັນຊິສວບ. ບາດນີ້ ນີ້ເພິ່ນຈອບເຫົ່ານັກສຶກສາ ນັກສຶກສາກຳລັງຂີ່ລົດມາ. ງາມແທ້. ຕອນນີ້ກໍຮອດລົດແລ້ວເດີພີ່ນ້ອງເດີ. ຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມ ແລ້ວກໍຍ່າງມາເປັນໝູ່ນ້ອງເນາະ. ຕອນນີ້ກໍມາຮອດລົດແລ້ວເນາະ ໝາບໍ່ເຫົ່າໄຄແດ່ມື້ນີ້. ຕອນນີ້ຕ້ອງຂໍຕົວໄປກ່ອນລະເດີ. ຂອບຄຸນທຸກຄົນຫຼາຍໆນະຄະ. ບາຍບາຍ ແລ້ວພົບກັນໃໝ່. ດຽວມື້ໜ້າຊິພາໄປກິນຫຍັງອີກ ຫຼືວ່າຢາກໄປກິນຫຍັງ ຫຼືວ່າຢາກຮູ້ເມນູທີ່ແບບຄົນລາວເຂົາເຈົ້ານິຍົມກິນ ກໍຄອມເມັນມາ. ດຽວນ້ອງຊິອາສາພາໄປກິນເອງ. ໂອເຄບໍ່? ບາຍບາຍ.